ເອົາ ສະບາຍດີພີ່ນ້ອງ ສະບາຍດີ FC ຫຼັງຈາກທີ່ວ່າບ່າວສົມບູນມາແຕ່ຕັດລຳມັນຕົ້ນພີ່ນ້ອງ ບາດນີ້ກະຊິເຂົ້າປ່າໜ້ອຍໜຶ່ງ ເຂົ້າມາຫາໜໍ່ຫວາຍພີ່ນ້ອງ ຫາໜໍ່ຫວາຍເພື່ອຈະໄປເຮັດກິນຕອນເພນນີ້ແຫຼະ ໄປແກງກິນພີ່ນ້ອງ. ບ່າວສົມບູນຈະຫາໜໍ່ຫວາຍແຖວນີ້ແຫຼະ ແຖວປ່າແຖວນີ້ແຫຼະ. ແຕ່ກ່ອນມັນຈະມີຫວາຍຂົມ ແລ້ວກະຫວາຍຫວານພີ່ນ້ອງ ບໍ່ຮູ້ວ່າຊິໄດ້ຫວາຍຫຍັງ. ມື້ນີ້ຊິເຂົ້າໄປຫາແຖວປ່ານີ້ພີ່ນ້ອງເອີຍ ເບິ່ງນຳກັນ. ກະເຂົ້າເລາະຫາແຖວນີ້ແຫຼະພີ່ນ້ອງ ເຂົ້າຫາຕົ້ນມັນ ຫາຕົ້ນຫວາຍ. ແຕ່ເກົ່ານີ້ມີຫຼາຍເດ້ແຖວນີ້ເດ້ ຖ້າວ່າຄົນບໍ່ຄ່ອຍມາຕັດນະພີ່ນ້ອງ ແຕ່ບໍ່ຮູ້ວ່າມັນຊິຍັງຫຼືບໍ່ເດ້ພີ່ນ້ອງເອີຍ. ປ່າໄມ້ນີ້ກໍເປັນປ່າຢາງບົງຄືເກົ່າດອກພີ່ນ້ອງ ເຫັນບໍ່ ໄມ້ຈະມີແຕ່ໄມ້ລຳງາມໆ ຊື່ຢຽດຈຶດເລີຍເດ້. ມັນເປັນປ່າເຂົາເຈົ້າປູກຢາງບົງ ເຈົ້າປູກປ່າໄວ້ນີ້ແຫຼະພີ່ນ້ອງ. ຢາງບົງນີ້ກໍປູກບໍ່ຍາກເດ້ພີ່ນ້ອງເດ້ ປະມານ 5 ປີກະໄດ້ຂາຍ ຄືເຂົາເຈົ້າປູກນີ້ 5 ປີໄດ້ສ່ຳນີ້ນະພີ່ນ້ອງ ສ່ຳລຳໂຕນີ້ ລຳໃຫຍ່. ບໍ່ຮູ້ວ່າຊິເຫັນຢູ່ບໍ່ພີ່ນ້ອງເອີຍ ໜໍ່ຫວາຍນີ້ຊິມີຢູ່ບໍ່? ເບິ່ງຄືວ່າມີແຕ່ຕົ້ນໝາກນັດ ຕົ້ນຫວາຍຄືບໍ່ເຫັນເລີຍ. ນີ້ຕົ້ນມັນພີ່ນ້ອງ ລັກສະນະຂອງຕົ້ນມັນນະ ຕົ້ນຫວາຍ ໃບມັນຈະເປັນໃບຍາວໆ ແລ້ວກະຈະມີໜາມສອງໆຢູ່ໃນນີ້ມັນນະພີ່ນ້ອງ ໃນລຳ ໃນກ້ານມັນນີ້. ນີ້ພີ່ນ້ອງສັງເກດເບິ່ງ ອັນນີ້ແມ່ນຕົ້ນຫວາຍເດີພີ່ນ້ອງເນາະ. ຖ້າວ່າເຂົາເຈົ້າປະໄວ້ໃຫ້ມັນເປັນຕົ້ນໃຫຍ່ນະ ມັນຈະອອກເປັນເຄືອເປັນຫວາຍໜຽວໆ ເຂົາເຈົ້າມັກເອົາໄປມັດເຮັດເຮືອນ ມັດຝາເຮືອນນະພີ່ນ້ອງ. ມັນກຸ້ມດົນເດ້ ປະມານ 20 ປີພຸ້ນແຫຼະ ມັນກຸ້ມເດ້ພີ່ນ້ອງເດ້. ແຕ່ວ່າໜໍ່ມັນນີ້ກະແຊບຄືກັນພີ່ນ້ອງ. ບ່າວສົມບູນຊິເອົາໜໍ່ມັນມາກິນ ຫຼືວ່າຕັດເອົາລຳມັນນີ້ແຫຼະ. ໜາມມັນອັນຕະລາຍແທ້ພີ່ນ້ອງເອີຍ. ນີ້ພີ່ນ້ອງ ອັນນີ້ເປັນຫວາຍຂົມເດີພີ່ນ້ອງເດີ ບໍ່ແມ່ນຫວາຍຫວານ. ຫວາຍຂົມນີ້ເຮົາໄປອ່ອມໃສ່ກະຮອກບໍ່ ອ່ອມໃສ່ໜູບໍ່ ສຸດຍອດເລີຍເດີພີ່ນ້ອງ ແຊບເດ້. ເປັນຫວາຍຂົມ ບໍ່ແມ່ນຫວາຍຫວານ. ນີ້ ມັນຈະອ່ອນເບິດຕັ້ງແຕ່ພີ້ແຫຼະພີ່ນ້ອງ ຮອດພີ້. ເຮົາປອກອອກມາກໍຄ້າຍຄືກັບໜໍ່ໄມ້ ເປັນໜໍ່ນ້ອຍໆ ເຮົາກໍແກງເລີຍ. ຜູ້ໃດມັກຂົມແຮງແກງເລີຍ ຜູ້ໃດບໍ່ມັກຂົມແຮງກໍຕົ້ມກ່ອນ ຕົ້ມແບບໜໍ່ໄມ້ຈັ່ງແກງ. ເວລາຕັດມີແຕ່ລະວັງແຕ່ໜາມນີ້ແຫຼະພີ່ນ້ອງ. ໂຕນີ້ມັນນີ້ ມັນຈະຂຶ້ນເປັນລຳ ຍາວຂຶ້ນໄປແລ້ວເປັນເຄືອພີ່ນ້ອງ. ຖ້າວ່າເຮົາປະແມ່ນຫຼາຍຜ່າຫຼາຍປີ ໄປຂາຍນີ້ກະ ໂອ້ ລາຄາແພງນະ ເຂົາເຈົ້າສານເຮັດກະຕູກຫວາຍ ຕາມເຮັດພູມປັນຍາຊາວບ້ານນະພີ່ນ້ອງ. ບໍ່ສົມບູນກໍຫາເລືອກເອົາແຕ່ລຳມັນພໍດີກິນ. ຕົວນີ້ໄດ້ພີ່ນ້ອງ ມັນເປັນໃຈ ມັນເປັນໃຈອ່ອນໆ ເຮົາປອກເອົາໃຈມັນນີ້ແຫຼະ ຖືວ່າໄດ້ຕົວນີ້. ມັນຖືກລຳແກ່ໂພດພີ່ນ້ອງເອີຍ. ໄປທາງໜ້າຕໍ່ ໄປຫາທາງໜ້າອີກ. ຕົວນີ້ໄດ້ສອງລຳ ໄປເລາະຫາທາງໜ້າອີກພີ່ນ້ອງ. ຄືວ່າຈະເຈີຕົ້ນມັນອ່ອນໆ ລຳມັນອ່ອນນະ. ໂຕກີ້ນີ້ຕົ້ນມັນແກ່ໂພດພີ່ນ້ອງເອີຍ. ຫາເອົາຕົວລຳມັນອ່ອນໆ ແກງມັນຈັ່ງຄັກ. ມີແຕ່ຕົ້ນໝາກນັດພີ່ນ້ອງເອີຍ. ໝາກນັດ ໝາກນັດປ່າເດ້ນີ້ ເຂົາເຈົ້າບໍ່ໄດ້ປູກພີ່ນ້ອງ. ມັນເກີດເອງມັນ ແຕ່ວ່າໝາກຄືບໍ່ຄ່ອຍເປັນ. ມັນເກີດຕາມທຳມະຊາດມັນ ຫຼືວ່າບໍ່ທັນຮອດຍາມມັນບໍ່ພີ່ນ້ອງ? ບໍ່ທັນຮອດຍາມມັນເປັນບໍ່ ຫຼືວ່າແນວໃດ? ໝາກນັດ. ໂອ້ ນີ້ເດ້ພີ່ນ້ອງ ເຈີອີກແລ້ວຕົ້ນໜຶ່ງນີ້. ຕົ້ນຕົວນີ້ຕົ້ນນ້ອຍພໍດີເລີຍນີ້ ເປັນຕົ້ນນ້ອຍ ໜໍ່ນ້ອຍພໍດີສ່ຳນີ້. ຖ້າມັນໃຫຍ່ຫຼາຍມັນກໍແກ່ ມັນແຂງພີ່ນ້ອງເອີຍ. ຕົ້ນຕົວນີ້ພໍດີ. ຕົວນ້ອຍໆ ຕົວນີ້ຫັ້ນ ພໍດີໂລດໄດ໋ພີ່ນ້ອງ. ມັນບໍ່ແຂງນະ ເອົາໄປກໍພໍດີ ແກງກໍບໍ່ຂົມ ຂົມກໍຂົມບໍ່ແຮງ ເພາະມັນອ່ອນຕົວນີ້. ຕົວນີ້ບໍ່ໄດ້ ມັນໄດ້ແຕ່ອັນດຽວ ໄດ້ແຕ່ລຳດຽວ ລຳນ້ອຍ. ພີ່ນ້ອງເອີຍ ລຳບາກເລີຍ ກວ່າຊິໄດ້ຢູ່ນີ້. ພີ່ນ້ອງ ຫຼັງຈາກຕັດມາກໍໄດ້ຫຼາຍເຕີບໄດ໋ ນີ້ ຫວາຍ ພໍດີຈະເອົາໄປອ່ອມໃສ່ຫອຍຢູ່ເຮືອນພີ່ນ້ອງ. ແລ້ວຊັ້ນແຫຼະ ບ່າວສົມບູນຊິເດີນທາງກັບເມືອເຮືອນ ແລ້ວຊິປອກໃຫ້ພີ່ນ້ອງເບິ່ງວ່າ ໜໍ່ອ່ອນໆ ມັນຊິເປັນຈັ່ງໃດນະພີ່ນ້ອງ ແລ້ວກໍຊິແກງໃສ່ຫອຍ. ອັນນີ້ກໍຊິກັບກ່ອນພີ່ນ້ອງ. ຫຼັງຈາກມາຮອດເຮືອນ ເຮົາກໍເລີ່ມປອກເອົາໂຕກາບແຂງໆມັນອອກພີ່ນ້ອງ. ວິທີປອກ ເຮົາກໍຕ້ອງຄ່ອຍປອກເດ້ພີ່ນ້ອງ ຢ້ານຖືກໜາມມັນ. ເມື່ອປອກເອົາກາບແຂງໆອອກວິດແລ້ວ ມັນຈະໄດ້ເຫັນຍອດອ່ອນໆມັນນີ້ແຫຼະພີ່ນ້ອງ. ເອົາແຕ່ໃຈມັນ ໂຕອ່ອນໆມັນນີ້. ຫຼັງຈາກທີ່ວ່າເຮົາປອກໄດ້ໃຈຕົວອ່ອນມາແລ້ວນະພີ່ນ້ອງ ຖ້າວ່າຜູ້ທີ່ວ່າມັກລົດຊາດຂົມໆ ກະເອົາໄປແກງເລີຍກໍໄດ້ພີ່ນ້ອງ. ຖ້າວ່າຜູ້ບໍ່ມັກຂົມໆໜ້ອຍໜຶ່ງ ກະຖືວ່າລ້າງນ້ຳ ຄັ້ນນ້ຳເກືອໃຫ້ລົດຊາດຂົມມັນອອກ ລົດຊາດຂົມມັນຈະເຫຼືອໜ້ອຍໜຶ່ງນະພີ່ນ້ອງ. ຈາກນັ້ນລະກະເອົາໄປປຸງແຕ່ງອາຫານ ຄືມື້ນີ້ຈະໃສ່ຫຍັງກໍໄດ້ພີ່ນ້ອງ ເຮົາຈະໃສ່ແກງຫຍັງກໍໄດ້ ອ່ອມຊີ້ນບໍ ອ່ອມຫອຍ ຫຼືວ່າອີ່ຫຍັງຕ່າງໆກໍໄດ້ນະພີ່ນ້ອງ ແລ້ວແຕ່ມັກຂອງບຸກຄົນນະພີ່ນ້ອງເນາະ. ຖ້າຜູ້ມັກຂົມຄືບ່າວສົມບູນເວົ້າແຫຼະ ມາແລ້ວກະເອົາໃສ່ແກງເລີຍນະພີ່ນ້ອງ. ຕຸ້ຍແຮງເນາະ ຕຸ້ຍເທົ່າໃດ? ແຕ່ສຳລັບຄລິບນີ້ ບ່າວສົມບູນກໍຂໍຝາກໄວ້ທີ່ນີ້ເດີພີ່ນ້ອງເດີ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂໍຂອບໃຈ.